ສະບາຍດີທຸກຄົນເດີ. ຄລິບນີ້ເຮົາໄປໃສ່ນ້ຳມັນລົດຂອງບໍລິສັດ ຢູ່ໃນເຂດຊັງຈຽງເນາະ. ເບິ່ງມື້ແລງນີ້ ຢ້ານບໍ່ໄດ້ໄປຖ່າຍຄລິບບໍ່ ຟ້າບົດຝົນແບບນີ້ທຸກຄົນ. ຟ້າມືດຝົນ ຄືຝົນຊິຕົກນີ້ນະ. ໂອ້ ໂຮງແຮມເຂົາເຈົ້ານີ້ແລ້ວຫຼາຍແລ້ວ. ຟ້າມືດຄຶ້ມຝົນ. ອັນນີ້ເຂດຊັງຈຽງເດີ ເຮົາເຂົ້າມານີ້. ອັນນີ້ແລ້ວປະມານນີ້ແຫຼະທຸກຄົນ. ໄວຂະໜາດເຂົາເຈົ້າເຮັດ. ໂອ້ ລະປຶບປັບ. ໂອ້ ຟ້າຄຶ້ມຝົນ ຝົນນີ້ມັນຊິຕົກແທ້ເດ້ມື້ແລງນີ້. ນີ້ທາງລຸ່ມນີ້ເປັນລັອກເປັນລັອກນີ້ໃຫ້ເຂົາ ພໍ່ຄ້າແມ່ຄ້າເຊົ່າຂາຍເຄື່ອງ. ອັນນີ້ເຂົາເຈົ້າເຮັດ ເທິງໆ ແລ້ວເປັນໂຮງແຮມ ບ້ານພັກ ອາພາດເມັນ. ທາງລຸ່ມລະເປັນບ່ອນຂາຍເຄື່ອງ. ໂຊນນີ້ໂຊນອາຫານລາວນີ້ ຢູ່ໃນເຂດຊັງຈຽງ. ລົດຄັນທາງຫຼັງມັນຈອດຕັນທາງເບິ່ງນັ້ນ. ໂອ້ ທ້ອງຟ້ານັ້ນ ຄຶ້ມຝົນມາແບບນັ້ນທຸກຄົນເອີຍ. ຕອນນີ້ປະມານ 3 ໂມງເນາະ 3 ໂມງປາຍ. ໂອ້ ນີ້ເຂົາເຈົ້າຈົກແລ້ວເດີທຸກຄົນນີ້ນະ. ຂັ້ນລຸ່ມແລ້ວນີ້ ຂັ້ນເສົາເຂັມລະ ຂຶ້ນເລື້ອຍໆ. ໂອ້ ໄປໄດ້ຢູ່ບໍ່? ເຂົາເຈົ້າຈົກຢູ່ ຈົກບໍ່ໄປ. ລົດຈອດຕັນທາງບໍ່? ນີ້ຮ້ານອາຫານທະເລຂອງຄົນຈີນມີແຖວນີ້ຫຼາຍ. ແຕ່ກ່ອນມີແຕ່ຮ້ານດຽວ ຍັງຂະຫຍາຍ ຂະຫຍາຍ ຂະຫຍາຍມາເປັນສາມສີ່ຮ້ານແລ້ວແຖວນີ້. ເຂົາເຈົ້າບວກລົດ ລົດກຳລັງຕັນທາງ. ໄປໄດ້ແລ້ວບາດນີ້. ໂອ້ ດົນນະ ລົດຕິດ. ໂອ້ໂຫ ຕິດຢູ່ນີ້ບາດນີ້. ຫຼັງກໍຖອຍບໍ່ໄດ້. ຖອຍໄປທາງຫຼັງກໍໄດ້ມາບາກມານີ້ແຫຼະ. ລົດຫຼາຍເນາະທຸກຄົນ. ໄປໄດ້ລະ ໄປ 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 ໄປ. ຄັນນີ້ໄປ. ອໍ ລົດຄັນນີ້ລີລາຢູ່ ຊິໄປບໍ່ໄປລະຄັນນີ້ກໍໄດ້. ຊິໄປທາງໃດວະ? ໄປທາງນີ້ລະວະ ກໍແລ້ວລະ ທາງນັ້ນມັນຕັນ. ລົດຫຼາຍ. ຕິດຢູ່ຫັ້ນ ລົດຕິດນຳລົດດາມຫັ້ນ ລົດເຂົາເຈົ້າຢູ່ໃນເຂດກໍ່ສ້າງເຂົາເຈົ້າເດ້ ເຈົ້າແປງໂຮງແຮມໂຮງຫຍັງ. ຊັງຈຽງຕອນສວຍເປັນປະມານນີ້ແຫຼະທຸກຄົນເອີຍ ເກັບໃຫ້ທຸກຄົນໄດ້ເບິ່ງ ເກັບບັນຍາກາດ. ໂອ້ ໄປ ໄປ ໄປ. ທາງໜ້ານີ້ແລ້ວຫຼາຍເປີເຊັນແລ້ວເດ້ນີ້ ໂຮງແຮມວຽງຈັນໄຊນາທາວ ຊື່ໂຮງແຮມເຂົາເຈົ້າ. ໂອ້ ຟ້າຄຶ້ມຝົນທາງນັ້ນພຸ້ນທຸກຄົນ. ເບິ່ງຕອນແລງຊິໄປຖ່າຍໃສ ໄດ້ຖ່າຍໃສໃຫ້ເບິ່ງ ໄດ້ລອງຕິດຕາມເດີທຸກຄົນເດີ. ສາວອອກມານີ້. ສອດອອກມານີ້ ຖະໜົນອາຊຽນອັນນີ້ ສຽງແກດັງຢູ່ໃສ ສຽງແກລົດດັງ. ມີຝົນຕົກເລີຍ ບາດນີ້ງຽບໆມາແລ້ວ. ນີ້ເຂົາເຈົ້າກຳລັງຈົກຢູ່ ຜູ້ສາວຂີ່ລົດໄປ. ເຂົ້ານີ້ແລ້ວ ປ້ຳນ້ຳມັນຕົວນີ້ເຮົາຊິໃສ່. ຝົນຕົກແລ້ວ. ໃສ່ເຕັມ ເຕັມ. ຍັດເຂົ້າເລີຍຕິ. ລິດໜຶ່ງເທົ່າໃດລະ? 24,000 24,820 ກີບ. ເຕັມແລ້ວ. ຫົວໜ້າ ຂ້ອຍມາໃສ່ນ້ຳມັນ ດຽວຖ່າຍເດີ. ຖ້າລາວໂອນແປັບດຽວ ລ້ານເທົ່າໃດ? ລ້ານຫົກ ລ້ານຫ້າ 657,000. ໂອເຄ. ຖ້າລາວແປັບດຽວ. ຮັລໂຫຼ ຫົວໜ້າ ຂ້ອຍມາໃສ່ນ້ຳມັນ ຂ້ອຍສົ່ງຄິວອາໃຫ້ລະ. ໂອເຄ ໂອ້ ວາງກ່ອນເນາະ. 1,657,000. ໄດ້ຈັກລິດວະ? 16 ລິດໜຶ່ງ 24,000 ວະ. ລົງແລ້ວເນາະ. ແອັດຊັງເທົ່າໃດວະ? ແອັດຊັງທຳມະດາ 30,000. ອໍ ແອັດຊັງພິເສດ 35,000. ອໍ ໄດ້ແລ້ວທຸກຄົນ ບັດນີ້ເນາະ ນີ້ຫົວໜ້າໂອນແລ້ວ 1,657,000. ໂອເຄ ໄປຕໍ່ບັດນີ້ ອອກໄປແລ້ວ ໃສ່ນ້ຳມັນ ເຕັມຖັງເລີຍບັດນີ້. ໄອຕິມນີ້ກໍຈີນ ແບຣນຈີນຄືກັນນະນີ້ ແມ່ນບໍ່? ຄືວ່າແບຣນຂອງຄົນຈີນ. ມີເພິ່ນສາກໄຟຟ້ານຳເດ້ຢູ່ນີ້. 659 ກິໂລແມັດ ນ້ຳມັນເຕີມເມື່ອກີ້ລະ. ລົດອັນນີ້ ບາງຄົນເຂົາວ່າຄືລົດໄຟຟ້າ ແຕ່ບໍ່ແມ່ນ ແຕ່ວ່າໂຕນີ້ເປັນລົດນ້ຳມັນ. ຄັກຢູ່ເດ້ທຸກຄົນ ຂີ່ນິ້ມດີ. ເມື່ອໃດມີຖືກເລກກັນ ເຮົາກໍຊິຊື້ ບໍ່ຖືກກໍວ່າບໍ່ໄດ້ຂີ່ ບໍ່ໄດ້ຂີ່ນຳເຂົາແຫຼະ. ຄົນຫຼາຍເດ້ ຄືນວັນໆ ເຂດນີ້ນະ. ກາງຄືນມາແມ່ ໄຟແສງສີເຕັມເລີຍ. ເຮົາເຂົ້າໄປຊັງຈຽງຄືເກົ່າ ຊິພາເບິ່ງໂຮງແຮມຊັງຈຽງ ມັນໄດ້ຫຼາຍເຕີບແລ້ວເດ້. ຝົນນັ້ນແຈ້ງໆ ອອກແລ້ວເນາະ ທາງນັ້ນເນາະ ເມື່ອກີ້ມືດຄຶ້ມຢູ່. ທີ່ນັ້ນມັນໜ້າຈະບໍ່ຕົກແລ້ວແຫຼະ ຕອນແລງມາ ຄືວ່າຢາກຕັດຜົມເດ້ເຮົາ ມັກຜົມສັ້ນ ບໍ່ມັກຜົມຍາວ. ໄປ ໄປ ໄປ. ໄປຊື້ນີ້ຊອດເອົາພຸ້ນແຫຼະ ສະໜາມບິນສາກົນ ເຂດບ້ານອາກາດພຸ້ນນະ. ໄປ ໄປ ລົດເກັງນ້ອຍຄັນນີ້ກໍບໍ່ໄປ. ທາງນັ້ນກໍມີຕຶກ ເຂົາເຈົ້າກຳລັງເຮັດຢູ່ແລ້ວ ຫຼາຍແລ້ວ ອັນນັ້ນກໍໄດ້. ໂອ້ ຜູ້ສາວຂາຍໝາກໄມ້ ຜູ້ສາວຫຼາຍເດ້ນີ້. ສ່ວນຫຼາຍຈະມາແຕ່ເຂດນອກ ເຂົ້າມາຢູ່ແຖວນີ້ ຜູ້ສາວ. ຮ້ານອາຫານນີ້ເຕັມນີ້ ພວກຜູ້ໃດຢາກລອງອາຫານຈີນມາເຂດນີ້. ນີ້ຜູ້ສາວລາວ ໄປນຳເຂົາເຈົ້າ ຍ້າຍໂຮງແຮມນັ້ນ ຍ້າຍໂຮງແຮມນີ້ ເຂົາເຈົ້ານອນ ຄົນຈີນເຂົາເຈົ້ານອນ ເຂົາເຈົ້ານອນໂຮງແຮມນີ້ທິດໜຶ່ງ ໂຮງແຮມທິດໜຶ່ງ ບາງຄົນເຂົາເຈົ້າຍ້າຍເປັນແບບນັ້ນ ຢູ່ໂຮງງານໂຕນັ້ນແຫຼະ ຢູ່ໂຕນີ້ແຫຼະໄປ. ຈັກເຂົາເອົາເງິນໃສມາເນາະ ຫຼາຍ. ອັນນີ້ຮ້ານອາຫານອູ້ມໝິງ ທາງເທິງ ເປັນຂອງອັນນ່າ ແມ່ນຫຍັງ ແຟນອັນນ່າ ຂອງອັນນ່າ ເຈ້ໜອມຫວາ ທີ່ເພິ່ນໄປຊ່ວຍນ້ຳຖ້ວມ ບໍ່ແມ່ນນ້ຳຖ້ວມທຸກຄົນ ໄປຊ່ວຍຄົນຕິດຖ້ຳຫັ້ນນະ. ມີສອງຮ້ານເດ້ ຮ້ານອາຫານຂອງລາວຢູ່ໃນຊັງຈຽງ ຢູ່ທາງຫຼັງເຮົາບ່ອນນ້ຳມັນພຸ້ນຮ້ານໜຶ່ງ ແລ້ວຢູ່ໂຕນີ້ຮ້ານໜຶ່ງ ຮ້ານຂອງອັນນີ້ ແຂກຫຼາຍ ຮ້ານລາວ ສອງຮ້ານບັກໃຫຍ່ໆ ຮ້ານອາຫານ ອາຫານຈີນ. ນີ້ໂຮງແຮມຊັງຈຽງນີ້ໄດ້ປະມານນີ້ ແລ້ວຫຼາຍລະ. ຜູ້ສາວຍ່າງໄປ. ເອົາ ຄລິບນີ້ປະມານນີ້ຊະທຸກຄົນເດີ. ນີ້ທາງນີ້ໂຮງແຮມໃໝ່ເຂົາເຈົ້າເຮັດ. ຄລິບນີ້ຈະຂໍຈົບໄວ້ພຽງເທົ່ານີ້ທຸກຄົນເນາະ ຖືວ່າອັບເດດ ຖ່າຍການໄປໃສ່ນ້ຳມັນໃຫ້ທຸກຄົນໄດ້ເບິ່ງ. ບໍ່ໄດ້ລຽນຄິວຄືແຕ່ກ່ອນແລ້ວເດີທຸກຄົນເອີຍ. ຕອນນັ້ນລຽນຄິວເຕັມ ໄດ້ຖ້າເປັນ 2 ຊົ່ວໂມງຈຶ່ງໄດ້ໃສ່ ຊົ່ວໂມງປາຍ 2 ຊົ່ວໂມງ. ຍາມນີ້ບໍ່ໄດ້ລຽນແລ້ວ ຖືວ່າຫຼາຍແລ້ວ. ບໍ່ໄດ້ຂາດແຄນແລ້ວ ຊ່ວງນັ້ນຂາດແຄນ. ປະມານນີ້ທຸກຄົນເອີຍ ພົບກັນໃໝ່ຄລິບຖັດໄປ. ສະບາຍດີ.